ສະບາຍດີພີ່ນ້ອງທີ່ຮັກ ສະບາຍດີປີໃໝ່ ແລະ ໂຊກດີປີໃໝ່. ຫວັງວ່າພີ່ນ້ອງຄົງຈະໄດ້ຮັບສິ່ງທີ່ດີ ຫຼືວ່າພອນທີ່ມາຈາກອົງພະເຢຊູຄຣິດເຈົ້າຂອງເຮົາ. ສະນັ້ນ ປີໃໝ່ນີ້ ຂ້ານ້ອຍກໍຂໍອວຍພອນໃຫ້ພີ່ນ້ອງຈົ່ງປະສົບຜົນສຳເລັດທຸກສິ່ງໃນຊີວິດ ມີສຸຂະພາບທີ່ເຂັ້ມແຂງ ແລະ ມີວຽກງານທີ່ດີ ແລະ ໃນການເດີນຕາມພະເຈົ້າ. ເອເມນ. ຮາເລລູຍາ. ສະນັ້ນໃນປີໃໝ່ນີ້ ປີ 2008 ຂ້ານ້ອຍກໍມີພະທຳຂອງພະເຈົ້າ ຊຶ່ງຈະມາແບ່ງປັນໃຫ້ກັບພີ່ນ້ອງ ສຳລັບປີໃໝ່ ແລະ ສຳລັບຊີວິດໃໝ່ ທີ່ເຮົາຈະເລີ່ມຕົ້ນໃນປີນີ້ ປີ 2018 ຫົວຂໍ້ຄື ສິ່ງສຳຄັນ ຫຼື ເປັນພະພອນອັນຍິ່ງໃຫຍ່ທີ່ເຮົາເອົາພະເຈົ້າເປັນສິ່ງແລກໃນຊີວິດຂອງເຮົາ. ບໍ່ແມ່ນພຽງແຕ່ຈະເລີ່ມຕົ້ນໃນປີຂອງປີຊື່ ແຕ່ວ່າຖ້າເຮົາມີພະເຈົ້າຢູ່ກັບເຮົາຕະຫຼອດໄປ ນັ້ນກໍເປັນພະພອນອັນຍິ່ງໃຫຍ່ທີ່ເຮົາຈະມີໃນຊີວິດຂອງເຮົາ. ສະນັ້ນ ໃນພະຄຳທີ່ເຮົາຈະອ່ານຮ່ວມກັນໃນວັນນີ້ກໍໃນພະທຳອົບພະຍົບ ບົດທີ 12 ພະທຳ ໃນພະທຳບົດອົບພະຍົບບົດທີ 12 ເຮົາຈະເລີ່ມຕົ້ນອ່ານໃນຂໍ້ 1 ຫາຂໍ້ 14 ຊຶ່ງກ່ຽວກັບປາສກາ ຫຼື ການທີ່ພະເຈົ້າໄດ້ໃຫ້ພະຄຳແກ່ໂມເຊ. ພະທຳອົບພະຍົບບົດທີ 12 ຂໍ້ 1 ຂໍ້ 4 ພະເຈົ້າຢາເວໄດ້ບອກໂມເຊກັບອາໂຣນໃນປະເທດອີຢິບວ່າ, ຈົ່ງຕັ້ງເດືອນນີ້ໃຫ້ເປັນເດືອນທີໜຶ່ງຂອງປີສຳລັບພວກເຈົ້າ. ຈົ່ງໃຫ້ຄຳແນະນຳເຫຼົ່ານີ້ແກ່ຊຸມຊົນອິດສະຣາເອນທັງໝົດວ່າ, ໃນມື້ທີ 10 ຂອງເດືອນນີ້ ໃຫ້ຊາຍທຸກຄົນໃນແຕ່ລະຄອບຄົວເລືອກເອົາລູກແກະ ຫຼື ລູກແບ້ເຖິກຕົວໜຶ່ງໄວ້. ຖ້າຄອບຄົວໃດມີໜ້ອຍຄົນທີ່ຈະກິນສັດຕົວໜຶ່ງບໍ່ໝົດ ກໍໃຫ້ພວກເຂົາຮ່ວມກັບເພື່ອນບ້ານທີ່ຢູ່ໃກ້ຄຽງກິນສັດຕົວໜຶ່ງ, ໂດຍໃຫ້ຄິດໄລ່ຕາມຈຳນວນຄົນ ແລະ ຄວາມສາມາດຂອງແຕ່ລະຄົນທີ່ຈະກິນໄດ້ເທົ່າໃດ. ລູກແກະ ຫຼື ລູກແບ້ທີ່ຈະຖືກເລືອກເອົານັ້ນຈະຕ້ອງເປັນໂຕເຖິກອາຍຸ 1 ປີ ແລະ ເປັນສັດທີ່ມີສຸຂະພາບດີ ແລະ ບໍ່ມີຕຳໜິໃດໆທັງສິ້ນ. ແລ້ວໃນຕອນແລງຂອງວັນທີ 14 ຂອງເດືອນ ໃຫ້ຊຸມຊົນອິດສະຣາເອນທັງໝົດພາກັນຂ້າສັດຂອງພວກຕົນ. ຈົ່ງໃຫ້ປະຊາຊົນເອົາເລືອດບາງສ່ວນທາໃສ່ຂອບວົງປະຕູເຂົ້າເຮືອນ ບ່ອນທີ່ກິນສັດນັ້ນ ຄືໃຫ້ທາຂ້າງຊ້າຍ ແລະ ຂ້າງຂວາ ແລະ ຂ້າງເທິງ. ໃນຄືນນັ້ນຈົ່ງປີ້ງຊີ້ນກິນກັບເຂົ້າຈີ່ບໍ່ມີເຊື້ອແປ້ງກັບຜັກຂົມ. ຢ່າກິນດິບ ຫຼື ຢ່າຕົ້ມກິນ, ແຕ່ໃຫ້ປີ້ງກິນທັງໝົດ ຄືທັງຫົວ, ທັງຂາ ແລະ ເຄື່ອງໃນໄສ້ພຸງ. ພວກເຈົ້າບໍ່ຕ້ອງໃຫ້ສິ່ງໃດໆເຫຼືອຮອດມື້ເຊົ້າ. ຖ້າມີສິ່ງໃດເຫຼືອຢູ່ ກໍໃຫ້ເຜົາໄຟຖິ້ມເສຍ. ໃຫ້ພວກເຈົ້າກິນໄວໆ, ເພາະພວກເຈົ້າຕ້ອງນຸ່ງເຄື່ອງຕຽມອອກເດີນທາງ, ພ້ອມທັງສູບເກີບ ແລະ ຖືໄມ້ຄ້ອນເທົ້າ. ໃນການກິນລ້ຽງນີ້ແມ່ນການສະຫຼອງປາສກາຂອງພະເຈົ້າຢາເວ. ໃນຄືນນັ້ນເຮົາຈະຜ່ານດິນແດນປະເທດອີຢິບ ເພື່ອຂ້າລູກຊາຍກົກຂອງມະນຸດ ແລະ ລູກສັດກົກເຖິກຫົວປີທຸກໆໂຕ ແລະ ເພື່ອລົງໂທດບັນດາພະທັງໝົດຂອງຊາວອີຢິບ. ເຮົາແມ່ນພະເຈົ້າຢາເວ. ເລືອດທີ່ປະຕູເຮືອນນັ້ນຈະເປັນໝາຍສຳຄັນບອກວ່າເປັນເຮືອນທີ່ພວກເຈົ້າອາໄສຢູ່. ເມື່ອເຮົາເຫັນເລືອດນັ້ນ, ເຮົາຈະຜ່ານເປັນໄປ ແລະ ຈະບໍ່ທຳລາຍພວກເຈົ້າ. ເວລາເຮົາລົງໂທດຊາວອີຢິບ, ພວກເຈົ້າຕ້ອງສະຫຼອງວັນນີ້ເປັນວັນສຳຄັນ. ເພື່ອໃຫ້ລະນຶກເຖິງສິ່ງທີ່ພະເຈົ້າຢາເວໄດ້ເຮັດເພື່ອພວກເຈົ້າ. ຈົ່ງສະຫຼອງວັນນີ້ຕະຫຼອດໄປ. ເອແມນ. ນັ້ນການທີ່ພະເຈົ້າໄດ້ລົງໂທດຄົນອີຢິບເພື່ອຈະນຳພາຊາວອິດສະຣາເອນອອກໄປສູ່ແຜ່ນດິນທີ່ພະເຈົ້າໄດ້ສັນຍາໄວ້. ພີ່ນ້ອງທີ່ຮັກ, ເຮົາທຸກຄົນຊອບ ຫຼື ມັກສິ່ງທີ່ໃໝ່ໆນະ. ບາງຄັ້ງໃນຄອບຄົວທີ່ມີລູກຫຼາຍ ກໍເປັນໜ້າຢ້ານກົວສຳລັບຈະເວົ້າເຖິງເງິນຄຳໃນການຈະຊື້ສິ່ງຂອງໃຫ້ແກ່ລູກເຕົ້າ. ສະນັ້ນ ຜູ້ທີ່ໜຸ່ມນ້ອຍ ຫຼື ຜູ້ທີ່ເກີດມາຕາມຫຼັງ ສ່ວນຫຼາຍຈະໄດ້ໃຊ້ຂອງທີ່ໃຊ້ແລ້ວ ຊິເອີ້ນວ່າ ສົ່ງຕໍ່ໃຫ້ຂ້ອຍ. ຊຶ່ງນັ້ນກໍໝາຍຄວາມວ່າ ເສື້ອເກົ່າທີ່ຜູ້ໃຫຍ່ ຫຼື ອ້າຍເອື້ອຍທີ່ເຄີຍໃສ່ມາແລ້ວ ກໍຕ້ອງໄດ້ສົ່ງຕໍ່ໃຫ້ຜູ້ທີ່ໜຸ່ມນ້ອຍກວ່າ. ສະນັ້ນ ການທີ່ຜູ້ໃດຈະມີຂອງໃໝ່ ນັ້ນກໍເປັນສິ່ງທີ່ຍາກ ເພາະວ່າກໍເລື່ອງເງິນຄຳກໍດີ. ສະນັ້ນ ພີ່ນ້ອງທີ່ຮັກ, ສິ່ງໃໝ່ຜູ້ໃດກໍມັກ ແລະ ຖ້າມີຫຼາຍຄົນ ກໍຄືທີ່ເວົ້າມາວ່າກໍຕ້ອງໄດ້ສົ່ງຕໍ່ຜູ້ທີ່ໜຸ່ມນ້ອຍຕໍ່ໄປ. ພີ່ນ້ອງທີ່ຮັກ, ການທີ່ໄດ້ຂອງໃໝ່ ຫຼື ບໍ່ວ່າຈະເປັນສິ່ງຂອງ ເປັນເສື້ອຜ້າ ຫຼື ເປັນລົດຖີບ ເປັນເຄື່ອງໃຊ້ກໍດີ ເປັນສິ່ງທີ່ເຮັດໃຫ້ເຮົາມີຄວາມປີຕິຍິນດີ ແລະ ຕື່ນເຕັ້ນໃນການໄດ້ສິ່ງຂອງໃໝ່ໆ. ສະນັ້ນ ບໍ່ວ່າສິ່ງໃດກໍຕາມ, ຖ້າເປັນສິ່ງຂອງໃໝ່, ເຮົາກໍຮູ້ວ່າເຮົາມີຄວາມດີໃຈ ແລະ ທຸກຄົນກໍຕ້ອງການທີ່ຈະໄດ້ຂອງທີ່ເປັນຂອງໃໝ່. ເຮົາກໍບໍ່ຊອບໃນສິ່ງທີ່ເປັນຂອງເກົ່າ ຫຼື ເປັນຜູ້ທີ່ເຄີຍໃຊ້ມາແລ້ວ, ພີ່ນ້ອງທີ່ຮັກ. ແຕ່ວ່າມັນກໍເປັນເລື່ອງທຳມະດາໃນຊີວິດຂອງເຮົາ ບໍ່ວ່າເຮົາຈະສາມາດຈະໃຊ້ຂອງໃໝ່ ຫຼື ໄດ້ຂອງໃໝ່ຕະຫຼອດທຸກເວລາ. ໃນປະເທດຄານາດາ ຫຼື North America ທຸລະກິດທີ່ມີຄວາມກ້າວໜ້າ ຫຼື ມີຜົນປະໂຫຍດທີ່ໄດ້ກຳໄລຫຼາຍທີ່ສຸດ ຄືລົດມືສອງທີ່ຂາຍຢູ່ໃນປັດຈຸບັນນີ້. ປະມານ 65 ເປີເຊັນ ສ່ວນຫຼາຍເປັນລົດມືສອງທີ່ຂາຍໄດ້ດີທີ່ສຸດ ແລະ ປະມານ 35 ເປີເຊັນ ຊຶ່ງເປັນລົດໃໝ່ ພີ່ນ້ອງທີ່ຮັກ. ແລະ ຖ້າມີລົດໃໝ່ ມັນກໍແຕກຕ່າງກັບລົດເກົ່ານັ້ນຕົວະ. ສະນັ້ນ ຖ້າມີລົດໃໝ່ ຂ້າງໃນກໍໃໝ່ ແລະ ກິ່ນມັນກໍໃໝ່ ແລະ ທາງນອກລົດກໍມີເຫຼື້ອມໃສດີແມ່ນບໍ່? ແລ້ວກໍເຮັດໃຫ້ມີຄວາມງາມຢ່າງທີ່ໜ້າພໍໃຈ ທີ່ເຮົາຢາກຈະໄດ້. ແຕ່ວ່າຖ້າເຮົາມາຄິດແລ້ວ ລົດເກົ່າລົດໃໝ່ກໍໃຊ້ໄດ້ເໝືອນກັນ, ຊຶ່ງຈະນຳພາເຮົາໄປຈາກຈຸດ A ເຖິງຈຸດ B ໃນຊີວິດເຮົານັ້ນ. ແຕ່ວ່າມັນກໍບໍ່ເໝືອນທີ່ຈະໄດ້ລົດ brand new ຫຼື ລົດໃໝ່ໆ, ແຕ່ລົດເກົ່າກໍດີທີ່ເຮົາຍັງໃຊ້ໄດ້ຢູ່. ສິ່ງຂອງໃໝ່ໆ ມັນເປັນສິ່ງພິເສດສຳລັບເຮົາທຸກໆຄົນໃນຊີວິດຂອງເຮົາ, ບໍ່ວ່າຈະເປັນເສື້ອຜ້າ, ເກີບໃໝ່, ເຮືອນໃໝ່ ຫຼື ເຄື່ອງໃຊ້ຢູ່ໃນບ້ານໃໝ່ ຫຼື ລົດໃໝ່ ແລະ ຫຼາຍສິ່ງຫຼາຍຢ່າງທີ່ໃໝ່ໆ. ພວກເຮົາທຸກຄົນແມ່ນຊອບ ຫຼື ມັກສິ່ງໃໝ່ໆ. ຫຼາຍໆຄົນກຳລັງເວົ້າ ຫຼື ສົນທະນາກັນຢູ່ໃນປັດຈຸບັນນີ້ ໃນເວລານີ້ ກ່ຽວກັບປີໃໝ່ ພີ່ນ້ອງທີ່ຮັກ. ເຮົາຫາກໍ say goodbye ຫຼືວ່າສົ່ງທ້າຍ ເວົ້າສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ທີ່ຜ່ານມາ. ສະນັ້ນ ປີໃໝ່ກໍເປັນສິ່ງທີ່ດີສຳລັບເຮົາທຸກຄົນໃນການຈະເລີ່ມຕົ້ນໃໝ່ໃນຊີວິດຂອງເຮົາ. ມີນັກຂຽນໄດ້ບອກວ່າ ປີໃໝ່ຄືກັບທົ່ງຫິມະທີ່ສວຍງາມກຳລັງຕົກລົງມາຈາກທ້ອງຟ້າ ຊຶ່ງບໍ່ມີຜູ້ໃດຍ່າງຜ່ານ. ອີກຄົນໜຶ່ງກໍບັນລະຍາຍປີໃໝ່ຄືກັບເຈ້ຍແຜ່ນໜຶ່ງທີ່ຍັງບໍ່ໄດ້ຂຽນຫຍັງເລີຍລົງໃນເຈ້ຍນັ້ນ ພີ່ນ້ອງທີ່ຮັກ. ມັນເປັນສິ່ງສຳຄັນໃນຊີວິດຂອງເຮົາກ່ຽວກັບປີໃໝ່ ພີ່ນ້ອງ. ຫຼາຍຄົນກໍມີແນວຄິດຫຼາຍສິ່ງຫຼາຍຢ່າງໃນການຈະວາງແຜນສຳລັບປີໃໝ່ວ່າເຮົາຈະເຮັດຫຍັງແດ່. ບາງຄົນກໍໄດ້ຕັ້ງເປົ້າໝາຍໄວ້ວ່າ ໂອ້ ປີນີ້ຂ້ອຍຈະເລີ່ມລົດນ້ຳໜັກ ເອແມນ ຫຼືວ່າຈະທຳງານໜັກ ເພື່ອຈະໄດ້ຫາເງິນພຽງພໍໃນການໃຊ້ຈ່າຍແຕ່ລະມື້ແຕ່ລະວັນຂອງເຮົາ ຫຼືບາງຄົນກໍຄິດວ່າຈະໃຊ້ເວລາຮ່ວມຢູ່ກັບຄົນທີ່ເຮົາຮັກເຮົາແພງ ຫຼືບາງຄົນກໍຈະວ່າຈະອອກກຳລັງກາຍ ເພື່ອໃຫ້ມີສຸຂະພາບທີ່ເຂັ້ມແຂງ ຫຼືກິນອາຫານທີ່ດີ ອາຫານທີ່ມີຄົບພ້ອມທຸກຢ່າງສຳລັບຮ່າງກາຍຂອງເຮົາ. ບາງຄົນກໍວ່າຈະມີການອະທິຖານ ຫຼືສົນທະນາກັບພະເຈົ້າຫຼາຍຂຶ້ນໃນປີນີ້ ພີ່ນ້ອງທີ່ຮັກ. ຫຼາຍຄົນກໍຮູ້ວ່າປີເກົ່າໄດ້ຜ່ານໄປ ແລະ ເຮົາກໍໄດ້ປະເຊີນຫຼາຍສິ່ງຫຼາຍຢ່າງໃນປີເກົ່າທີ່ຜ່ານມາ. ບາງຄົນກໍພົບກັບຄວາມເຈັບໄຂ້ໄດ້ປ່ວຍ, ບາງຄົນກໍໄດ້ຕົກງານ, ບໍ່ມີງານທຳ, ຫຼືວ່າບາງຄົນກໍໄດ້ຍ້າຍຈາກບ່ອນທີ່ເຮົາເຄີຍຢູ່ດົນນານໄປສະຖານທີ່ອື່ນ. ອີກຢ່າງໜຶ່ງ, ບາງຄົນກໍໄດ້ເລີ່ມຕົ້ນຊີວິດໃໝ່, ຄືໄດ້ຮັບຄວາມລອດພົ້ນທາງດ້ານຈິດວິນຍານ ຫຼືຮູ້ຈັກພະເຈົ້າ, ພີ່ນ້ອງທີ່ຮັກ. ບາງຄົນກໍໄດ້ຮັບພະພອນ ຊຶ່ງມີເຮືອນໃໝ່, ມີລົດໃໝ່ ແລະ ສິ່ງພະພອນຫຼາຍສິ່ງຫຼາຍຢ່າງ ຊຶ່ງເຮົາບໍ່ໄດ້ຄາດຫວັງ ເຮົາກໍໄດ້ຮັບ. ເຖິງອັນໃດກໍຕາມ, ໃນ experience ຫຼືປະສົບການທີ່ເຮົາໄດ້ຮັບໃນປີທີ່ຜ່ານມານັ້ນ ກໍເຮັດໃຫ້ເຮົາມີຄວາມປີຕິຍິນດີ ແລະ ຮູ້ຈັກຄວາມຮັກທີ່ພະເຈົ້າໃຫ້ກັບເຮົາ ແລະ ເຮົາກໍຮູ້ວ່າພະເຈົ້າຕ້ອງການໃຫ້ເຮົາມີສັນຕິສຸກ, ມີຄວາມປີຕິຍິນດີ ຊຶ່ງເຮົາຕ້ອງການ ຫຼື ສິ່ງຈຳເປັນໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ໃນພະຄຳພີເດີມ ຊຶ່ງເຮົາໄດ້ອ່ານນັ້ນ, ກ່ອນທີ່ພະເຈົ້າຈະຊ່ວຍເຫຼືອຄົນອິດສະຣາເອນອອກຈາກປະເທດອີຢິບ ຊຶ່ງເປັນທາດຂອງຄົນອີຢິບປະມານ 430 ປີ, ພີ່ນ້ອງທີ່ຮັກ. ສະນັ້ນ ນີ້ຄືເຮົາໄດ້ອ່ານກ່ຽວກັບບຸນປາສກາ ຫຼືວ່າບຸນ Passover ທີ່ເຮົາເອີ້ນໃນພາສາອັງກິດ. ພະເຈົ້າໄດ້ໃຫ້ພະຍາດ ຫຼື ພິບັດ ຄັ້ງສຸດທ້າຍ ເພື່ອຈະປົດປ່ອຍຊາວອິດສະຣາເອນອອກໄປຈາກອີຢິບ. ນັ້ນຄືໄພພິບັດແຫ່ງຄວາມຕາຍ ທີ່ພະເຈົ້າໄດ້ຂ້າລູກກົກທຸກຄົນຂອງຄົນອີຢິບ ແມ້ກະທັ່ງສັດ ລູກກົກຂອງສັດ. ແຕ່ພະເຈົ້າໄດ້ໃຫ້ຄຳແນະນຳແກ່ຄົນອິດສະຣາເອນໃນການຈະຫຼີກລ່ຽງໃນເລື່ອງຄວາມຕາຍທີ່ຈະມາເຖິງໃນຊີວິດຂອງເຂົາ, ຊຶ່ງທີ່ເວລາພະເຈົ້າ ທູດຄວາມຕາຍໄດ້ຜ່ານມາໃນປະເທດອີຢິບ. ສະນັ້ນພະເຈົ້າໄດ້ສັ່ງໃຫ້ຄົນອິດສະຣາເອນທຸກຄົວເຮືອນໄດ້ຂ້າສັດ ແກະຫຼືແບ້ ເພື່ອທາໃສ່ຂອບເຮືອນທັງສອງຂ້າງ, ຂ້າງຊ້າຍ ຂ້າງຂວາ ແລະ ຂ້າງເທິງ. ເມື່ອທູດແຫ່ງຄວາມຕາຍໄດ້ຜ່ານມາ ໄດ້ເຫັນເລືອດນັ້ນກໍຈະຜ່ານໄປ. ສ່ວນເຮືອນທີ່ບໍ່ມີເລືອດນັ້ນ ທູດແຫ່ງຄວາມຕາຍຈະເຂົ້າໄປ, ຈະມີການຕາຍເກີດຂຶ້ນ ພີ່ນ້ອງທີ່ຮັກ. ໃນນີ້ເຮົາເຫັນວ່ານັ້ນຄືການປົດປ່ອຍຄົນອິດສະຣາເອນອອກຈາກຖານແຫ່ງຄວາມບາບ. ມະນຸດເຮົາທຸກຄົນຕົກຢູ່ໃນຄວາມບາບ. ນັ້ນ ສິ່ງນີ້ທີ່ພະເຈົ້າໄດ້ເຮັດໃຫ້ເຮົາຮູ້ເຖິງການທີ່ພະເຢຊູຄືເປັນແກະ ແລະ ເປັນແບ້ທີ່ພະເຈົ້າຕຽມໄວ້ ເພື່ອໃຫ້ເຮົາທຸກຄົນໄດ້ຮັບຄວາມຫຼຸດພົ້ນ ຊຶ່ງມະນຸດໄດ້ຕົກຢູ່ໃນຄວາມບາບ. ສະນັ້ນ ພີ່ນ້ອງທີ່ຮັກ, Passover ຫຼື ປາສກາ ກໍເປັນສິ່ງສຳຄັນໃນການປ່ຽນຊີວິດຂອງໄພ່ພົນຂອງພະເຈົ້າໃນເວລານັ້ນ. ແຕ່ວ່າສຳລັບເຮົາ ແລະ ສຳລັບໄພ່ພົນຂອງພະເຈົ້າ ແລະ ສຳລັບປີໃໝ່ ຊຶ່ງເປັນເວລາ ຫຼື ເປັນຈຸດທີ່ເຮົາຈະເລີ່ມຕົ້ນໃໝ່ໃນປີໃໝ່ ໃນຊີວິດໃໝ່ຂອງເຮົາ. ສະນັ້ນ ຄວາມລອດພົ້ນ ຫຼື ສິ່ງເຮົາທີ່ຈະໄດ້ຮັບຈາກພະເຈົ້າ, ພະເຈົ້າໄດ້ມາແລ້ວ ຄືພະຜູ້ຊ່ວຍທີ່ມາຊ່ວຍໃຫ້ມະນຸດເຮົາຫຼຸດພົ້ນຈາກຄວາມບາບ. ນັ້ນກໍເປັນສິ່ງໃໝ່ໃນຊີວິດຂອງເຮົາ ທີ່ເຮົາຈະໄດ້ຮັບ ຖ້າເຮົາມອບຊີວິດໃຫ້ກັບພະເຈົ້າ. ແລະ ແມ້ກະວ່າເຮົາກໍຈະທຳສິ່ງໃດກໍຕາມໃນຊີວິດຂອງເຮົາ, ເຮົາກໍຈະມີພະເຈົ້າໃນຊີວິດຂອງເຮົາທຸກໆວັນ. ພີ່ນ້ອງທີ່ຮັກ, ເຮົາກໍຮູ້ວ່າໃນຊີວິດຂອງເຮົາໃນໂລກນີ້ ເຮົາຕ້ອງການພະເຈົ້າ. ໃນປີໜຶ່ງກໍມີບໍ່ຫຼາຍທິດ ແລະ ກໍບໍ່ຫຼາຍເດືອນ ແລະ ປີໃໝ່ ເຮົາຕ້ອງຮູ້ວ່າເຮົາຄວນຈະເຮັດຈັ່ງໃດສຳລັບປີນີ້ ແລະ ສິ່ງສຳຄັນທີ່ສຸດໃນຊີວິດເຮົາ ຄືເຮົາຕ້ອງການພະເຈົ້າ. ເຮົາບໍ່ຄວນຈະເຮັດວ່າບໍ່ຮູ້ວ່າມີພະເຈົ້າໃນໂລກນີ້. ພີ່ນ້ອງທີ່ຮັກ, ຖ້າເຮົາມີພະເຈົ້າໃນຊີວິດຂອງເຮົາ ໃນປີໃໝ່ນີ້ ເຖິງແມ້ເຮົາຈະຜ່ານຜ່າອຸປະສັກຫຍັງກໍຕາມ ທີ່ຈະມາໃນຊີວິດຂອງເຮົາ ຫຼື ເຮົາຈະໄດ້ສິ່ງທີ່ເກົ່າ ເຄື່ອງເກົ່າ ຫຼື ລົດເກົ່າ ເຮືອນເກົ່າ ວ່າເຮືອນມືສອງ ວ່າຢ່າງໃດກໍຕາມ, ແຕ່ເຮົາກໍຈະມີຄວາມພໍໃຈ ເພາະຮູ້ວ່າພະເຈົ້າເປັນທຸກສິ່ງທຸກຢ່າງທີ່ເຮົາຕ້ອງການໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ການດຳເນີນຊີວິດເຮົາ, ເຮົາກໍຮູ້ວ່າເຮົາຕ້ອງການຫຼາຍສິ່ງຫຼາຍຢ່າງ, ຈະເປັນອາຫານການກິນ, ເຮືອນຊານ, ການສຶກສາ, ການຂົນສົ່ງໄປພີ້ໄປນັ້ນ ແລະ ຄອບຄົວຂອງເຮົາ. ແຕ່ສິ່ງໜຶ່ງທີ່ເຮົາຄວນຈະຊອກຫາ ຫຼືວ່າ ຕ້ອງເປັນສິ່ງສຳຄັນທີ່ສຸດໃນຊີວິດຂອງເຮົາປະຈຳວັນ ຄືພະເຈົ້າຜູ້ໄດ້ຊ່ວຍໃຫ້ເຮົາໃນການຈະຜ່ານຜ່າທຸກສິ່ງທຸກຢ່າງໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ສຳລັບມະນຸດເຮົາ, ເຮົາບໍ່ສາມາດຈະຢັ່ງຮູ້ໃນສິ່ງທີ່ພະເຈົ້າທຳໃນຊີວິດຂອງເຮົາ ແລະ ທຸກພະພອນທີ່ພະເຈົ້າໄດ້ຖອກເທໃຫ້ກັບເຮົາ. ເຮົາບໍ່ສາມາດຢັ່ງຮູ້ດ້ວຍຄວາມຄິດຂອງເອງ ເຖິງອຸປະສັກ ຫຼື ບັນຫາທີ່ເຮົາຜ່ານຜ່າແຕ່ລະມື້ແຕ່ລະວັນ. ພີ່ນ້ອງທີ່ຮັກ, ຖ້າເຮົາຈະອ່ານໃນພະຄຳຂອງພະເຈົ້າ, ຫຼັງຈາກທີ່ພະເຈົ້າໄດ້ເອົາຄົນອິດສະຣາເອນອອກມາຈາກອີຢິບ, ຊຶ່ງໂມເຊເປັນຜູ້ນຳຄົນອອກມາຈາກປະເທດອີຢິບ ເພື່ອຈະນຳເຂົາໄປເຖິງແຜ່ນດິນແຫ່ງພະສັນຍານັ້ນ, ເຂົາກໍໄດ້ຜ່ານຜ່າຫຼາຍສິ່ງຫຼາຍຢ່າງ, ອຸປະສັກໃນຊີວິດຂອງເຂົາ ໃນການຈະໄປເຖິງດິນແດນທີ່ພະເຈົ້າໄດ້ສັນຍາໄວ້, ພີ່ນ້ອງທີ່ຮັກ. ສະນັ້ນ ເຮົາຄວນຈະເຊື່ອຟັງພະເຈົ້າໃນການຈະຊ່ວຍເຮົາທຳໃນສິ່ງທີ່ດີໆ ສຳລັບປີໃໝ່ໃນປີນີ້ ໃນການຈະຮັບໃຊ້ພະເຈົ້າ ຫຼື ເດີນກັບພະເຈົ້າ, ຕິດຕາມພະເຈົ້າທຸກໆວັນ, ພີ່ນ້ອງທີ່ຮັກ. ການເຊື່ອຟັງເປັນສິ່ງສຳຄັນ. ຫຼາຍໆຄົນ, ຄົນອິດສະຣາເອນທີ່ອອກມາຈາກອີຢິບ ກໍບໍ່ໄດ້ໄປເຖິງແຜ່ນດິນແຫ່ງພະສັນຍາ ຍ້ອນເຂົາບໍ່ເຊື່ອຟັງພະເຈົ້າ. ພີ່ນ້ອງທີ່ຮັກ, ຫຼາຍໆຄົນກໍໄດ້ເສຍຊີວິດຍ້ອນການທີ່ບໍ່ເຊື່ອຟັງພະເຈົ້າ. ສະນັ້ນ ເຮົາຄວນຈະມີພະເຈົ້າເປັນສິ່ງແລກໃນຊີວິດຂອງເຮົາ, ພີ່ນ້ອງທີ່ຮັກ. ຖ້າເຮົາມີພະເຈົ້າເປັນສິ່ງແລກໃນຊີວິດຂອງເຮົາ, ເຮົາຈະໄດ້ຮັບພະພອນຢ່າງແນ່ນອນ. ສະນັ້ນ ເຮົາບໍ່ຄວນຈະເອົາພະເຈົ້າເປັນສິ່ງທີສອງ ທີສາມໃນຊີວິດຂອງເຮົາ. ເຮົາຄວນຈະໃຫ້ພະເຈົ້າເປັນສິ່ງແລກໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ພະເຈົ້າຮັກເຮົາ ແລະ ພະເຈົ້າຕ້ອງການອວຍພອນເຮົາ ຖ້າເຮົາເຊື່ອຟັງພະອົງ. ສະນັ້ນ ເຮົາຈະມາອ່ານພະຄຳຂອງພະເຈົ້ານຳກັນໃນພະທຳມັດທາຍ ບົດທີ 6 ຂໍ້ 33. ມັດທາຍ ບົດທີ 6 ຂໍ້ 33. ນີ້ກໍເປັນພະສັນຍາຂອງພະເຈົ້າທີ່ໃຫ້ແກ່ໄພ່ພົນຂອງພະອົງທຸກໆຄົນ. ຖ້າເຮົາເອົາພະເຈົ້າເປັນສິ່ງແລກໃນຊີວິດຂອງເຮົານັ້ນ, ເຮົາຈະໄດ້ຮັບພະພອນ ຊຶ່ງມາຈາກອົງພະເຢຊູຄຣິດເຈົ້າຂອງເຮົາ. ສະນັ້ນ ໃນພະທຳມັດທາຍ ບົດທີ 6 ຂໍ້ 33. ແຕ່ກ່ອນອື່ນໝົດ ເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ພວກເຈົ້າ. ເອເມນ. ຮາເລລູຍາ. ພະເຈົ້າຮູ້ໃນສິ່ງທີ່ເຮົາຈຳເປັນໃນຊີວິດຂອງເຮົາ. ສະນັ້ນ ພີ່ນ້ອງທີ່ຮັກ, ບໍ່ວ່າສິ່ງໃດກໍຕາມ, ເຮົາຄວນຈະເອົາພະເຈົ້າເປັນສິ່ງແລກໃນຊີວິດຂອງເຮົາ. ຮາເລລູຍາ. ຖ້າເຮົາເຊື່ອໃນພະເຈົ້າ, ໄດ້ມອບສິ່ງທຸກຢ່າງໃຫ້ພະເຈົ້າ, ໄດ້ໃຫ້ພະເຈົ້າເປັນສິ່ງແລກໃນຊີວິດຂອງເຮົານັ້ນ, ພະເຈົ້າຈະໃຫ້ເຮົາມີຄວາມຜ່ານຜ່າອຸປະສັກທຸກສິ່ງທຸກຢ່າງ. ພີ່ນ້ອງທີ່ຮັກ, ເຮົາຈະເອົາຊະນະສັດຕູທີ່ຈະມາຕໍ່ຕ້ານເຮົາ ຫຼື ບໍ່ໃຫ້ເຮົາມີຄວາມໃກ້ຊິດກັບພະເຈົ້າ ຫຼື ບໍ່ໃຫ້ເຮົາມີຄວາມພົວພັນກັບພະເຈົ້າ ຫຼື ບໍ່ໃຫ້ເຮົາມີຄວາມລອດພົ້ນທາງດ້ານຈິດວິນຍານທີ່ພະເຈົ້າໄດ້ປະທານໃຫ້ແກ່ເຮົາ. ເຮົາກໍຮູ້ວ່າພະເຢຊູມາ ກໍເພື່ອໃຫ້ເຮົາທຸກຄົນໄດ້ລອດພົ້ນຈາກຄວາມຜິດບາບ ພີ່ນ້ອງທີ່ຮັກ. ນັ້ນກໍຄືຂ່າວປະເສີດທີ່ຍິ່ງໃຫຍ່ທີ່ພະເຈົ້າໄດ້ປະທານໃຫ້ແກ່ມະນຸດຂອງເຮົາ ຄືພະເຈົ້າວ່າເຮົາຕ້ອງມີຄວາມເຊື່ອຟັງ ຄືການຖິ້ມໃຈເກົ່າເອົາໃຈໃໝ່ ຫຼືວ່າຖິ້ມຄວາມຜິດບາບທີ່ເຮົາມີຢູ່ໃນຊີວິດຂອງເຮົາ ແລະ ຮັບບັບຕິສມາໃນນາມຂອງອົງພະເຢຊູຄຣິດເຈົ້າ ເພື່ອການຍົກໂທດຄວາມຜິດບາບຂອງເຮົາ ແລະ ເຮົາກໍຈະໄດ້ຮັບຂອງພະລາຊະທານ ຂອງພະລາຊະທານທີ່ມາຈາກອົງພະເຢຊູຄຣິດເຈົ້າ ນັ້ນກໍຄືພະວິນຍານບໍລິສຸດ ພີ່ນ້ອງທີ່ຮັກ. ເຮົາຈະມີຊີວິດໃໝ່ຢ່າງແທ້ຈິງໃນອົງພະເຢຊູຄຣິດ. ພະເຈົ້າໄດ້ໃຫ້ເຮົາເປັນຄົນໃໝ່ ເມື່ອເຮົາບັງເກີດໃນນາມຂອງອົງພະເຢຊູຄຣິດເຈົ້າ. ສິ່ງສຳຄັນທີ່ສຸດໃນຊີວິດຂອງເຮົາຄືຊີວິດໃໝ່ທີ່ມີພະເຈົ້າເປັນສິ່ງແລກໃນຊີວິດຂອງເຮົາ. ສະນັ້ນ ໃນການເລີ່ມຕົ້ນປີໃໝ່ ເຮົາຄວນຈະເລີ່ມຕົ້ນດ້ວຍການໃຫ້ພະເຈົ້ານຳພາຊີວິດເຮົາ ແລະ ຊອກຫານ້ຳພະໄທຂອງພະເຈົ້າ ເພື່ອໃຫ້ເຮົາຈະໄດ້ມີຄວາມປີຕິຍິນດີ ໄດ້ເດີນໃນທາງທີ່ພະເຈົ້າຕ້ອງການໃຫ້ເຮົາເດີນສຳລັບປີນີ້ ພີ່ນ້ອງທີ່ຮັກ. ນັ້ນກໍຫວັງວ່າພີ່ນ້ອງທຸກໆຄົນຄວນຈະພະຍາຍາມໃນການຈະເດີນຕາມພະເຈົ້າ ເຮັດໃນສິ່ງທີ່ພະເຈົ້າຕ້ອງການໃຫ້ເຮົາທຳໃນຊີວິດຂອງເຮົາ. ສະນັ້ນ ສຳລັບຄົນທີ່ບໍ່ຮູ້ຈັກອົງພະເຢຊູ ກໍໃຫ້ພີ່ນ້ອງໄດ້ມອບຊີວິດໄວ້ກັບອົງພະເຢຊູສຳລັບປີນີ້ ຊຶ່ງຈະເປັນປີໃໝ່ທີ່ສວຍງາມ ແລະ ໄດ້ມີຊີວິດໃໝ່ກັບອົງພະເຢຊູຄຣິດເຈົ້າ. ພີ່ນ້ອງທີ່ຮັກ, ການທີ່ເຮົາເລີ່ມຕົ້ນປີໃໝ່ ກໍບໍ່ແມ່ນວ່າພຽງແຕ່ຈະໃຫ້ມີຄວາມມ່ວນຊື່ນເຮຮາໃນການກິນເຫຼົ້າເມົາສຸລາ ຫຼື ທຳໃນສິ່ງທີ່ເຮົາຄິດວ່າເປັນສິ່ງທີ່ເຮົາພໍໃຈໃນການທີ່ເຮົາທຳນັ້ນ ກໍເພື່ອຊອກຫາຄວາມສຸກພຽງຊົ່ວຄາວ, ແຕ່ຄວາມສຸກທີ່ຖາວອນ, ຄວາມສຸກທີ່ແທ້ຈິງນັ້ນກໍມາຈາກອົງພະເຢຊູຄຣິດເຈົ້າຂອງເຮົາ. ພີ່ນ້ອງທີ່ຮັກ, ຂໍໃຫ້ພີ່ນ້ອງຈົ່ງໄດ້ມອບທຸກສິ່ງທຸກຢ່າງໄວ້ກັບພະເຈົ້າ, ໄດ້ໃຫ້ພະເຈົ້າ ອົງພະເຢຊູເປັນສິ່ງແລກ, ເປັນສິ່ງທຳອິດໃນຊີວິດຂອງເຮົາ, ແລ້ວເຮົາຈະໄດ້ພົບສັນຕິສຸກທີ່ແນ່ນອນ. ເອເມນ. ຮາເລລູຍາ. ພະເຈົ້າອວຍພອນ ແລະ ໂຊກດີປີໃໝ່ອີກຄັ້ງໜຶ່ງ. ຂໍໃຫ້ອົງພະເຢຊູຄຣິດເຈົ້າອວຍພອນພີ່ນ້ອງທຸກຄົນ. ບາຍບາຍ.